ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອ່ອນມະນີວົງຄືເກົ່າເດີພີ່ນ້ອງ. ອັນນີ້ຄືພາບບັນຍາກາດຕອນແລງພີ່ນ້ອງ. ອັນນີ້ພະນັກງານໂຮງງານກ້ວຍເຮົາ ເພິ່ນຫາລາຍໄດ້ເສີມພີ່ນ້ອງ ຫາເກັບກະປ໋ອງເບຍທີ່ແຂກເພິ່ນຖິ້ມແລ້ວຫັ້ນນະ ນຳແຄມຫ້ວຍບໍ່ ນຳແຄມຮ້ານຄ້າຕ່າງໆຫັ້ນນະ. ຫຼັງຈາກເລີກງານຕອນແລງແລ້ວ ເພິ່ນກະຫາລາຍໄດ້ຕ່າງໆນະ ພໍໄດ້ແກ້ໄຂໃນຊີວິດປະຈຳວັນນະພີ່ນ້ອງ. ອັນນີ້ພໍໄດ້ເງິນຊື້ຢາສູບບໍ່ ຫຼືວ່າໄດ້ເງິນຊື້ຂອງກິນຕ່າງໆຫັ້ນນະ. ອັນນີ້ຄືກະປ໋ອງເບຍພີ່ນ້ອງ ກະປ໋ອງເບຍນີ້ກະ ເພິ່ນກະຊື້ລາຄາແພງເຕີບເລີຍພີ່ນ້ອງເດີ ພີ່ນ້ອງເດີ. ອັນນີ້ຄືກະປ໋ອງເບຍເຮົາ ກະປ໋ອງເບຍ ກະປ໋ອງຕ່າງໆນີ້ພີ່ນ້ອງ. ແຕ່ວ່າຮ້ານຄ້າ ແຕ່ຮ້ານຄ້າເພິ່ນຮັບຊື້ກະປ໋ອງຂວດປລາສຕິກຕ່າງໆ ເພິ່ນກະຢຽບຈັ່ງຊີ້ແຫຼະພີ່ນ້ອງ. ອັນນີ້ຄືພະນັກງານໂຮງງານກ້ວຍເຮົາ ຄືຫົວໜ້າວິລະວັນນະ ເພິ່ນນຳທີມ ຄືຫົວໜ້າວິລະວັນເພິ່ນ. ເອົ້າ ສະຫວັດດີຫົວໜ້າ. ໂອ້ຍ ບໍ່ເວົ້ານຳເດ້. ອັນນັ້ນໄດ້ຈັກໂລເດມື້ນີ້ ກະ ອັນນັ້ນກະວ່າໄດ້ຈັກໂລເດມື້ນີ້? ໂອ້ ປະມານ 3 ໂລເລີຍ. ໂອ້ ສາມ ປະມານແນ່ແລ້ວນີ້. ໂອ້ ນີ້ນະປະມານ 3 ໂລເນາະ. ອັນນັ້ນ 3 ໂລນີ້ເປັນເງິນນີ້ເກືອບແສນແລ້ວເດ້ນີ້. ໂລໜຶ່ງມັນຊາວກວ່າພັນຫຼືບໍ່? ເອີ ໂລຊາວກວ່າພັນ. ໄປຂາຍສົ່ງຢູ່ຮ້ານຄ້າເຂົານີ້ນະ ຢູ່ຮ້ານເນາະ. ແຕ່ວ່າພີ່ນ້ອງຢ່າມອງຂ້າມໂຕນີ້ເດີພີ່ນ້ອງ ອາຊີບໂຕນີ້ກໍຖືວ່າເປັນລາຍໄດ້ຫຼັກຄືກັນເດ້ພີ່ນ້ອງ. ຄືຂ້າພະເຈົ້າເຫັນພີ່ນ້ອງຢູ່ເມືອງປາກເຊຕ່າງໆນະ ເຂົາເກັບຂວດປລາສຕິກ ກະປ໋ອງກະແປັງຕ່າງໆໄປຂາຍ ກໍຍັງໄດ້ມື້ໜຶ່ງ 3-4 ແສນຍ້ອນເດ້. ເກັບເຈ້ຍຫຍັງໄປຂາຍຫັ້ນນະ ທີ່ຂ້າພະເຈົ້າລອງໄປຖາມເບິ່ງ. ໂອ້ ອັນນີ້ ອັນນີ້ຖືວ່າເພິ່ນລ້າງອະນາໄມແລ້ວ ເພິ່ນອະນາໄມແລ້ວ ອັນ ກັບເພິ່ນເກັບມ້ຽນວ່າຊະ ພີ່ນ້ອງເນາະ. ອັນນີ້ຄືພາບບັນຍາກາດຕ່າງໆທີ່ເພິ່ນອະນາໄມກະປ໋ອງນ້ຳນີ້ ກໍຖືວ່າໂອເຄແລ້ວພີ່ນ້ອງ ຖືວ່າໂອເຄ. ຫຼັງຈາກເຮັດງານແດ່ ແລ້ວກໍມາຫາເກັບກະປ໋ອງຂາຍ ພໍໄດ້ ຫຼັກໆກໍພໍໄດ້ຊື້ຢາສູບເນາະ ເນາະ ຫົວໜ້າວິລະວັນເນາະ. ພໍໄດ້ຊື້ຢາສູບວ່າຊະ ຢາສູບ ຫຼືວ່າຊື້ແນວອື່ນກໍໄດ້ນະ ຊື້ໂຄງໄກ່ບໍ່ຕ່າງໆນະ ເປັນອາຫານແລງວ່າຊະ. ອັນນັ້ນຄືວ່າເພິ່ນສຳເລັດເສັດສິ້ນແລ້ວພີ່ນ້ອງ ພີ່ນ້ອງເດີ. ເພິ່ນກໍຊິເກັບໄປມ້ຽນ ເອົາບາງໃດບາງໜຶ່ງນີ້ລະ. ອັນນີ້ກະປ໋ອງເບຍນີ້ເກັບຫຼາຍໆເຕີບແລ້ວບໍ່ ຫຼືວ່າກຳລັງເລີ່ມເກັບມື້ນີ້? ກຳລັງເລີ່ມເກັບ. ໂອ້ ກຳລັງເລີ່ມເກັບ ເລີ່ມເກັບມື້ນີ້ເນາະ. ເກັບກະປະໄວ້. ໂຕນີ້ສ່ວນລ້າງໃໝ່ໂຕນີ້. ໂອ້ ໂອ້ ນັ້ນ ອັນນັ້ນໂຕນີ້ສ່ວນລ້າງໃໝ່ເນາະ. ແຕ່ວ່າຍັງມີໂຕອັນນັ້ນຈະເກັບໄວ້ ອັນສະສົມໄວ້ຢູ່ຕິ? ເອີ ເກັບສະສົມໄວ້ຢູ່. ໂອ້ ໂອ້ ກໍຖືວ່າໃຫ້ນ້ຳອອກເນາະ ໃຫ້ນ້ຳອອກເບິດວ່າຊະ. ມັນຈັ່ງ ຫ້ວຍ ນ້ຳໜັກມັນຈະບໍ່ຫຼາຍ ຄັນນ້ຳອອກບໍ່ເບິດນີ້ ຫ້ວຍ ແມ່ຄ້າລຸກທຶນ ແມ່ຄ້າລຸກທຶນເດ້. ອັນນີ້ຄືລູກຫຼານເຮົາຢູ່ໂຮງງານກ້ວຍ ເພິ່ນເກັບ ເພິ່ນຫາອາຊີບເສີມຈັກໜ່ອຍວ່າຊະ ຫາລາຍໄດ້ເສີມ ພໍໄດ້ແກ້ໄຂພີ່ນ້ອງ ພີ່ນ້ອງເນາະ. ນີ້ນະພີ່ນ້ອງເດີ ອັນນີ້ຄືບັນຍາກາດທີ່ເພິ່ນເກັບກະປ໋ອງເບຍ ສະສົມເອົາໄປຂາຍ. ຫຼັງຈາກເພິ່ນເກັບກະປ໋ອງເບຍແລ້ວ ເພິ່ນກໍຂາຍເບຍຕໍ່ເດ້ພີ່ນ້ອງ ຂາຍຕໍ່ອີກວ່າຊະ ຂາຍຕໍ່ເຢັນອີກຈັກໜ່ອຍວ່າຊະ. ໂອ້ ສະແດງວ່າກະປ໋ອງເບຍນີ້ບໍ່ໄດ້ເກັບຈາກໃສຕິຊັ້ນ ເກັບຈາກອັນນັ້ນ ຂອງເຈົ້າຂອງເອງຕິ. ແມ່ນໆ ເກັບຂອງເຈົ້າຂອງເອງ. ຫຼາຍຫ້ອງຫຼາຍຄົນກໍຫຼາຍເຕີບ. ໂອ້ ຫຼາຍເຕີບເນາະ. ຫຼາຍຢູ່. ໂອ້ ແມ່ນໆໆ ຕາມຂ້ອຍໄດ້ຍິນເພິ່ນເວົ້າວ່າ ແມ່ຄ້າຮັບຊື້ຢູ່ຫ້ວຍກອງນີ້ ໂລໜຶ່ງຊາວກວ່າພັນ ໄດ້ຍິນ ອັນນັ້ນແມ່ນຄວາມຈິງຢູ່ບໍ່ເນາະ? ແມ່ນຢູ່. ແມ່ນເນາະ ໂລໜຶ່ງຊາວປາຍພັນນະ. ເດ້ ທີມງານເກັບ. ອັນນີ້ຄືທີມງານເກັບກະປ໋ອງພີ່ນ້ອງ ເກັບລາຍໄດ້ພິເສດ ເກັບຂອງເຫຼືອວ່າຊະ ຂອງເສດ ເປັນກະປ໋ອງເຫຼືອ ຂວດປລາສຕິກຕ່າງໆນະ. ພີ່ນ້ອງ ເດີ ພີ່ນ້ອງເດີ ເພິ່ນຫາລາຍໄດ້ເສີມວ່າຊະ ແທ້ຈິງເພິ່ນເຮັດວຽກຢູ່ງານກ້ວຍເດີພີ່ນ້ອງ. ອັນນັ້ນໄປເບິ່ງເພິ່ນເກັບສະສົມໄວ້ ແຕ່ກ່ອນນະພີ່ນ້ອງ ເພິ່ນເກັບສະສົມ. ອັນນີ້ຄືກວາດທີ່ເພິ່ນ ອັນນີ້ຄືກວາດເພິ່ນເກັບໄວ້ຢູ່ໃນລັງວ່າຊະ ເພິ່ນກະຊິກະກຽມເອົາໄປຂາຍກັນເນາະພີ່ນ້ອງເນາະ ຕ່າງໆ. ຫຼັງຈາກເພິ່ນເກັບກະປ໋ອງແລ້ວ ເພິ່ນກະນັ່ງຊຸມນຸມກັນວ່າຊິໄປທິດທາງໃດອີກວ່າຊະ ເນາະພີ່ນ້ອງເນາະ. ມີດເຂົາຮັບຊື້ຢູ່ເນາະ. ກູຈະເອົາໝໍ້ກູນີ້ໄປຂາຍ ໝໍ້ກູຕາຍຄຳໜ່ວຍ ໝໍ້ກະທະ ເອົາຊະບໍ່ ເອົ້າ ໝໍ້ມັນຢູ່ລ້ວນໆ. ຂໍຂອບໃຈເດີພີ່ນ້ອງ ຂ້າພະເຈົ້າຊິຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງເນາະ. ໝໍ້ຫັ້ນແຫຼະ ອາລູມິນຽມລ້ວນໆ. ຂໍຂອບອົກຂອບໃຈຫຼາຍ ພີ່ນ້ອງທີ່ຕິດຕາມຄລິບຄຳພູ ອ່ອນມະນີວົງ ກໍຂໍຄວາມຊ່ວຍເຫຼືອເດີພີ່ນ້ອງເດີ ກົດໄລກົດແຊໃຫ້ແດ່ ແລ້ວກໍຂໍເປັນແຮງໃຈເດີພີ່ນ້ອງເດີ ພໍໄດ້ຖ່າຍຄລິບຕໍ່ເນາະພີ່ນ້ອງເນາະ ກົດໄລໃຫ້ແດ່ເດີພີ່ນ້ອງເດີ. ຂໍຂອບໃຈຫຼາຍ.